ລາວ ໄດ້ມອບເງິນຊ່ວຍເຫຼືອຕໍ່ເຫດອຸທົກກະໄພນ້ຳຖ້ວມຢູ່ເກົ້າແຂວງພາກໃຕ້ຂອງໄທ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມານຳສະເໜີຂ່າວສານທີ່ໜ້າສົນໃຈ ທີ່ວ່າ ສປປ ລາວ ໄດ້ມອບເງິນຊ່ວຍເຫຼືອຕໍ່ເຫດອຸທົກກະໄພນ້ຳຖ້ວມຢູ່ເກົ້າແຂວງພາກໃຕ້ຂອງໄທ. ແລະ ຂ່າວໂຕນີ້ຂ້າພະເຈົ້າກໍຈະມາຈາກເພຈປະເທດລາວ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກໍຄືໃນຕອນເຊົ້າຂອງວັນທີ 15 ທັນວາ 2025 ທີ່ຜ່ານມາ ທີ່ກະຊວງການຕ່າງປະເທດ ທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຈີລັດຍາລາ ພີລານົນ ອຸປະທູດຊົ່ວຄາວແຫ່ງລາຊະອານາຈັກໄທປະຈຳ ສປປ ລາວ. ໃນໂອກາດນີ້ ທ່ານຮອງລັດຖະມົນຕີ ຟອງສະໝຸດ ອັນລາວັນ ໄດ້ສະແດງຄວາມຍິນດີຕ້ອນຮັບທ່ານອຸປະທູດ ແລະ ຄະນະ, ພ້ອມທັງໄດ້ສະແດງຄວາມເຫັນອົກເຫັນໃຈຢ່າງສຸດຊຶ້ງຕໍ່ເຫດອຸທົກກະໄພນ້ຳຖ້ວມຢູ່ເກົ້າແຂວງພາກໃຕ້ຂອງໄທ ໃນທ້າຍເດືອນພະຈິກ 2025 ທີ່ຜ່ານມາ, ເຊິ່ງໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ຊີວິດ ແລະ ຊັບສິນຂອງປະຊາຊົນເປັນວົງກວ້າງ. ຕໍ່ກັບການສູນເສຍດັ່ງກ່າວ, ສປປ ລາວ ໃນຖານະປະເທດເພື່ອນບ້ານໃກ້ຄຽງທີ່ມີຄວາມຜູກພັນທາງດ້ານຍາດພີ່ນ້ອງ ແລະ ເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ, ລັດຖະບານ ແລະ ປະຊາຊົນແຫ່ງ ສປປ ລາວ ຈຶ່ງໄດ້ປະກອບສ່ວນຊ່ວຍເຫຼືອເງິນຈຳນວນ 200,000 ໂດລາສະຫະລັດ ໃຫ້ແກ່ລັດຖະບານແຫ່ງລາຊະອານາຈັກໄທ, ໂດຍສະເພາະຄອບຄົວຜູ້ທີ່ໄດ້ຮັບຜົນກະທົບຕໍ່ເຫດອຸທົກກະໄພໃນຄັ້ງນີ້. ຕາງໜ້າຝ່າຍລາວມອບເງິນຈຳນວນດັ່ງກ່າວໂດຍທ່ານ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ແລະ ຕາງໜ້າຝ່າຍໄທຮັບໂດຍທ່ານນາງ ຈີລັດຍາລາ ພີລານົນ ອຸປະທູດຊົ່ວຄາວແຫ່ງລາຊະອານາຈັກໄທປະຈຳ ສປປ ລາວ. ນອກຈາກນີ້, ການນຳຂອງ ສປປ ລາວ ກໍໄດ້ສົ່ງສານສະແດງຄວາມເຫັນໃຈເຖິງການນຳຂອງໄທໃນສາມລະດັບ. ໃນໂອກາດດຽວກັນ, ສອງຝ່າຍຍັງໄດ້ປຶກສາຫາລືກ່ຽວກັບພິທີເປີດນຳໃຊ້ຂົວມິດຕະພາບໄທລາວແຫ່ງທີ 5 ບໍລິຄຳໄຊ ບຶງການ ເປີດຢ່າງເປັນທາງການໃນມື້ວັນທີ 25 ທັນວາ 2025 ທີ່ຈະມາເຖິງນີ້, ເຊິ່ງເປັນໜຶ່ງໂຄງການຮ່ວມມືທີ່ເປັນສັນຍະລັກມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ, ກໍຄືການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລະຫວ່າງລາວ ແລະ ລາຊະອານາຈັກໄທ ຄົບຮອບ 75 ປີ ໃນເດືອນທັນວາ 2025. ທັງປະກອບສ່ວນຊ່ວຍອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນ, ການເຊື່ອມໂຍງເຊື່ອມຈອດລະຫວ່າງສອງປະເທດເຂົ້າກັບພາກພື້ນຕາມແນວເສດຖະກິດຕາເວັນອອກຫາຕາເວັນຕົກ, ກໍຄືເຮັດໃຫ້ຄົມມະນາຄົມຂົນສົ່ງ, ການຄ້າ, ການທ່ອງທ່ຽວລະຫວ່າງສອງປະເທດມີຄວາມສະດວກສະບາຍ ແລະ ວ່ອງໄວຍິ່ງຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ-ໄທ. ໃນຂະນະດຽວກັນ, ທ່ານນາງ ຈີລັດຍາລາ ພີລານົນ ກໍໄດ້ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ລັດຖະບານ ແລະ ປະຊາຊົນລາວ ທີ່ໄດ້ປະກອບສ່ວນຊ່ວຍເຫຼືອ ແລະ ຈະນຳເງິນຈຳນວນດັ່ງກ່າວໃຫ້ເກີດປະໂຫຍດສູງສຸດແກ່ຜູ້ທີ່ປະສົບເຄາະຮ້າຍໃນເຫດອຸທົກກະໄພໃນຄັ້ງນີ້ ເພື່ອຟື້ນຟູຈິດໃຈ ແລະ ຊີວິດການເປັນຢູ່ຂອງເຂົາເຈົ້າໃຫ້ກັບມາສູ່ສະພາບປົກກະຕິໂດຍໄວ. ອັນນີ້ກໍຈະເປັນເນື້ອໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈປະເທດລາວ ເຂົາເຈົ້າໄດ້ລົງເອົາໄວ້ ທີ່ວ່າ ສປປ ລາວ ໄດ້ມອບເງິນຊ່ວຍເຫຼືອໃຫ້ແກ່ໄທເນາະ ຕໍ່ກັບເຫດການນ້ຳຖ້ວມຢູ່ທີ່ພາກໃຕ້ຫັ້ນນະ. ໃນຊ່ວງທີ່ຜ່ານມາກໍຖືວ່າເກີດຄວາມເສຍຫາຍຫຼາຍພໍສົມຄວນທ່ານຜູ້ຊົມ. ແນວໃດກໍຕາມເນາະ ລາວໄທກໍຖືວ່າບໍ່ຖິ້ມກັນ ເພາະວ່າໃນຍາມທີ່ລາວເຈີວິກິດ ຢ່າງເຊັ່ນເຂື່ອນແຕກເນາະ ເຂື່ອນເຊປຽນ ເຊນ້ຳນ້ອຍແຕກຢູ່ທີ່ແຂວງອັດຕະປື ໄທເຂົາກໍໃຫ້ການຊ່ວຍເຫຼືອລາວຢ່າງເຕັມທີ່ທ່ານຜູ້ຊົມ. ອັນນີ້ມັນສື່ໃຫ້ເຫັນວ່າລາວ ແລະ ໄທເປັນພີ່ນ້ອງກັນ ແລະ ກໍບໍ່ຖິ້ມກັນໃນຍາມທີ່ລຳບາກ. ກໍຖືວ່າຈົບໄປຂ່າວນີ້ ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ທີ່ວ່າປະທານປະເທດແຫ່ງ ສປປ ລາວ ໄດ້ຢ້ຽມຢາມທາງການຢູ່ ສ ເກົາຫຼີ. ແລະ ຂ່າວໂຕນີ້ຂ້າພະເຈົ້າກໍຈະມາຈາກເພຈປະເທດລາວເຊັ່ນກັນ ທີ່ວ່າເຂົາຈະໄດ້ລົງເອົາໄວ້. ໂດຍຕາມການຕອບສະໜອງຕາມການເຊື້ອເຊີນຂອງທ່ານ ລີ ແຈມຽນ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ໄດ້ນຳພາຄະນະຜູ້ແທນຂອງ ສປປ ລາວ ຢ້ຽມຢາມທາງການຢູ່ ສ ເກົາຫຼີ ໃນລະຫວ່າງວັນທີ 14 ຫາ 15 ທັນວາ 2025 ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງລາວ ແລະ ເກົາຫຼີ ໃຫ້ນັບມື້ໃຫ້ແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ. ເຊິ່ງການຢ້ຽມຢາມດັ່ງກ່າວໄດ້ມີຂຶ້ນທ່າມກາງບັນຍາກາດທີ່ສອງປະເທດ ສປປ ລາວ ແລະ ເກົາຫຼີ ພວມສະເຫຼີມສະຫຼອງສາຍພົວພັນທາງການທູດຄົບຮອບ 30 ປີໃນປີ 2025 ກໍຄືໃນມື້ວັນທີ 25 ເດືອນ 10 1995 ຫາວັນທີ 25 ເດືອນ 10 2025 ແລະ ເປັນການຢ້ຽມຢາມ ສ ເກົາຫຼີ ໃນຮອບ 12 ປີ ໃນລະດັບການນຳສູງສຸດແຫ່ງ ສປປ ລາວ. ໃນວັນທີ 15 ທັນວາ 2025 ນີ້, ທ່ານ ທອງລຸນ ສີສຸລິດ ໄດ້ພົບປະສອງຝ່າຍກັບທ່ານ ລີ ເຈມຽນ ປະທານາທິບໍດີແຫ່ງ ສ ເກົາຫຼີ, ໂດຍສອງຝ່າຍໄດ້ມີການປຶກສາຫາລືບັນຫາເພື່ອຊຸກຍູ້ ການພົວພັນຮ່ວມມືສອງຝ່າຍໃຫ້ຂະຫຍາຍຕົວ ແລະ ແຕກດອກອອກຜົນຍິ່ງໆຂຶ້ນ. ໃນໂອກາດນີ້, ປະທານາທິບໍດີ ລີ ແຈມຽນ ໄດ້ຕີລາຄາສູງຕໍ່ການຢ້ຽມຢາມທາງການຢູ່ ສ ເກົາຫຼີ ຄັ້ງນີ້ຂອງປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂອງ ສປປ ລາວ ແລະ ໄດ້ກາຍເປັນຂີດໝາຍສຳຄັນທາງປະຫວັດສາດຂອງການພົວພັນຮ່ວມມືລະຫວ່າງເກົາຫຼີ ແລະ ລາວ ຕະຫຼອດສາມທົດສະວັດທີ່ຜ່ານມາ. ໃນໂອກາດດຽວກັນ, ປະທານປະເທດ ທອງລຸນ ສີສຸລິດ ກໍໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ການຕ້ອນຮັບອັນອົບອຸ່ນ ແລະ ສົມກຽດແກ່ຄະນະຜູ້ແທນລາວ, ພ້ອມທັງໄດ້ສະແດງຄວາມຊົມເຊີຍຢ່າງຈິງໃຈຕໍ່ທ່ານ ລີ ແຈມຽນ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານາທິບໍດີແຫ່ງ ສ ເກົາຫຼີ ໃນທ້າຍເດືອນມິຖຸນາ 2025 ແລະ ປະສົບຜົນສຳເລັດການເປັນເຈົ້າພາບຈັດກອງປະຊຸມສຸດຍອດເອເປັກ 2025 ໃນຕົ້ນເດືອນພະຈິກ 2025 ທີ່ຜ່ານມາ ແລະ ມີຄວາມຍິນດີທີ່ຈະສືບຕໍ່ເຮັດວຽກຢ່າງໃກ້ຊິດກັບທ່ານ ລີ ແຈມຽນ ເພື່ອສືບຕໍ່ຊຸກຍູ້ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລາວ ແລະ ເກົາຫຼີ ໃຫ້ພັດທະນາຂະຫຍາຍຕົວ ແລະ ເລິກເຊິ່ງຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ໃນໂອກາດພົບປະຄັ້ງນີ້, ສອງຝ່າຍໄດ້ເຫັນດີເປັນເອກະພາບຍົກລະດັບສາຍພົວພັນທາງການທູດລະຫວ່າງລາວ ແລະ ເກົາຫຼີ ຂຶ້ນເປັນຄູ່ຮ່ວມມືຮອບດ້ານ ເພື່ອຍົກລະດັບການຮ່ວມມືສອງປະເທດໃນດ້ານຕ່າງໆ ໃຫ້ຂຶ້ນສູ່ລະດັບໃໝ່ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ລາວ ແລະ ເກົາຫຼີ ໃຫ້ສູງກວ່າເກົ່າ, ກໍຄືເພື່ອພາລະກິດສັນຕິພາບ, ມິດຕະພາບ ແລະ ການຮ່ວມມືພັດທະນາຢ່າງຍືນຍົງຢູ່ພາກພື້ນ ແລະ ໃນໂລກ. ນອກນັ້ນ, ສອງຝ່າຍຍັງໄດ້ປຶກສາຫາລືຫຼາຍບັນຫາເພື່ອຍົກສູງການຮ່ວມມື ເປັນຕົ້ນ ການຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ, ການສຶກສາ, ການທ່ອງທ່ຽວ, ແຮງງານ, ການພັດທະນາພື້ນຖານໂຄງລ່າງ ແລະ ອື່ນໆ. ໃນການຢ້ຽມຢາມຄັ້ງນີ້, ສອງຝ່າຍເຫັນດີຈະຮ່ວມມືຢ່າງເອົາຈິງເອົາຈັງໃນການປາບປາມການສໍ້ໂກງທາງອອນລາຍ ແລະ ອາຊະຍາກຳຂ້າມຊາດ ແລະ ຈະສ້າງກົນໄກຮ່ວມມືໃນການແກ້ໄຂບັນຫາດັ່ງກ່າວ. ປະທານປະເທດ ທອງລຸນ ສີສຸລິດ ຍັງໄດ້ຕາງໜ້າລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈເປັນຢ່າງສູງຕໍ່ການຮ່ວມມື ແລະ ການສະໜັບສະໜູນອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນເກົາຫຼີໃນໄລຍະທີ່ຜ່ານມາ, ໂດຍຜ່ານບັນດາໂຄງການຊ່ວຍເຫຼືອທາງການເພື່ອການພັດທະນາ, ໂຄງການກູ້ຢືມຈາກກອງທຶນຮ່ວມມືດ້ານການພັດທະນາເສດຖະກິດ ແລະ ໂຄງການພັດທະນາຊົນນະບົດຂອງລາວ ຫຼືວ່າໂຄງການແຊວມາອຸ່ນດົງ ແລະ ໂຄງການອື່ນໆ ເພື່ອພັດທະນາຂະແໜງສາທາລະນະສຸກ, ການເກັບກູ້ລະເບີດບໍ່ທັນແຕກ ຫຼືວ່າ UXO ຢູ່ ສປປ ລາວ, ການພັດທະນາຊົນນະບົດ, ການພັດທະນາຊັບພະຍາກອນມະນຸດ ແລະ ອື່ນໆ ຢູ່ ສປປ ລາວ. ພິເສດແມ່ນການສະໜັບສະໜູນ ສປປ ລາວ ໃນການເປັນປະທານອາຊຽນໃນປີ 2024 ໃຫ້ສຳເລັດຢ່າງຈົບງາມ. ພ້ອມນີ້, ປະທານາທິບໍດີ ລີ ແຈມຽນ ໄດ້ສະແດງຄວາມຍິນດີທີ່ຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອ ສປປ ລາວ ໃນດ້ານແຮງງານ, ການສຶກສາ, ການພັດທະນາຊົນນະບົດ ແລະ ດ້ານອື່ນໆ, ກໍຄືການສະໜັບສະໜູນ ສປປ ລາວ ຜັນຂະຫຍາຍຍຸດທະສາດການເຊື່ອມໂຍງ ແລະ ເຊື່ອມຈອດເຂົ້າກັບພາກພື້ນ ເພື່ອຫັນປະເທດຈາກສະຖານະບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດເຊື່ອມໂຍງເຊື່ອມຈອດກັບພາກພື້ນໃຫ້ສຳເລັດຕາມຄາດໝາຍ. ສອງຝ່າຍຍັງເຫັນດີເປັນເອກະພາບໃນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ນັກລົງທຶນລະຫວ່າງສອງປະເທດ ແລະ ການສະໜັບສະໜູນເຊິ່ງກັນແລະກັນໃນຂອບການຮ່ວມມືອາຊຽນເກົາຫຼີ ແລະ ແມ່ນ້ຳຂອງເກົາຫຼີ. ພາຍຫຼັງການພົບປະສອງຝ່າຍດັ່ງກ່າວ, ທ່ານ ທອງລຸນ ສີສຸລິດ ແລະ ທ່ານ ລີ ແຈມຽນ ຍັງໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີລົງນາມເອກະສານຮ່ວມມືລະຫວ່າງລາວ ແລະ ເກົາຫຼີ ຈຳນວນສາມສະບັບ ໃນຂົງເຂດວຽກງານໄອຍະການ ແລະ ແຮງງານ. ໃນໂອກາດການຢ້ຽມຢາມ ສ ເກົາຫຼີ ໃນຄັ້ງນີ້, ທ່ານ ທອງລຸນ ສີສຸລິດ ຍັງໄດ້ຮັບການເຂົ້າຢ້ຽມຄຳນັບຂອງປະທານສະມາຄົມມິດຕະພາບລາວເກົາຫຼີ ແລະ ປະທານກຸ່ມບໍລິສັດບູຢອງຈຳກັດອີກດ້ວຍ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າປະທານປະເທດແຫ່ງ ສປປ ລາວ ໄດ້ໄປຢ້ຽມຢາມ ສ ເກົາຫຼີ ຢ່າງເປັນທາງການເນາະທ່ານຜູ້ຊົມ. ອັນນີ້ກໍຖືວ່າເປັນການຍົກລະດັບການຮ່ວມມືລະຫວ່າງລາວ ແລະ ເກົາຫຼີ ໃຫ້ມີຄວາມແໜ້ນແຟ້ນຕື່ມ, ເພາະວ່າໃນປັດຈຸບັນນີ້ ລາວກັບເກົາຫຼີກໍຖືວ່າມີມິດຕະພາບທີ່ດີຕໍ່ກັນເນາະທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.